ເບິ່ງອັນນັ້ນ ພີ່ນ້ອງບ້ານເມືອງເອີຍນີ້ ກິນທີ່ນີ້ປະຊາຊົນນີ້ ປະຊາຊົນນີ້ ໃຫ້ຊ່ອຍແດ່ ເຈົ້າເມືອງເຈົ້າແຂວງ ທາງສະພາ ໃຫ້ເພິ່ນຊ່ອຍແດ່ ໃຫ້ເບິ່ງແດ່ ປະຊາຊົນໃນບ້ານໜອງບົວນ້ອຍເດີ ແຂວງສາລະວັນ ເມືອງສາລະວັນ ໃຫ້ເພິ່ນເບິ່ງແດ່ນີ້. ຊາວຈີນ ຄົນຈີນ ສ້າງຄວາມວຸ່ນວາຍໃຫ້ປະຊາຊົນຄົນລາວເຮົາອີກແລ້ວ ພີ່ນ້ອງເອີຍ. ແຕ່ລະມື້ແຕ່ລະເວັນມີແຕ່ເຈົ້າທຶນນາຍທຶນສ້າງຄວາມວຸ່ນວາຍໃຫ້ພີ່ນ້ອງຄົນລາວເຮົາເນາະ ພີ່ນ້ອງ. ນີ້ກະມາອີກແລ້ວ ພີ່ນ້ອງ ສາວຈີນ ຫຼືວ່າໜຸ່ມຈີນນັ້ນເອງເນາະ ພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ຄັນເວົ້າເລື່ອງນີ້ແລ້ວ ບ່າວວິນແບບຮູ້ສຶກແບບວ່າໃຈຫາຍ ພີ່ນ້ອງ ແບບວ່າ ໂອ້ ເລື່ອງເດີມໆ ພີ່ນ້ອງ ກໍຄືມາຍາດເອົາທີ່ທຳມາຫາກິນຂອງພີ່ນ້ອງຄົນລາວເຮົາເນາະ ພີ່ນ້ອງ. ບໍ່ມີຫຍັງຫຼາຍດອກ ພີ່ນ້ອງ ອີ່ຫຼີ ກຸ່ມນີ້ນະ ມີແຕ່ນອກຈາກເລື່ອງດິນ ແລ້ວກະເລື່ອງໄມ້ແຄ່ນັ້ນແຫຼະເນາະ ພີ່ນ້ອງ ທີ່ມາແຍ່ງເອົາຂອງພີ່ນ້ອງຄົນລາວເຮົາທຳມາຫາກິນແຕ່ໃດມາເນາະ ພີ່ນ້ອງ. ກາບສະບາຍດີ ສະຫວັດດີຄັບຜົມ ພີ່ນ້ອງສູ່ຜູ້ສູ່ຄົນ ກັບຜົມມາພົບພໍ້ວິນ ບ່າວລາວຄົນເກົ່າຄົນເດີມ ພີ່ນ້ອງ. ທັກທາຍສະບາຍດີລຸງປ້ານ້າອາຢູ່ຕ່າງປະເທດ ຫຼືວ່າຢູ່ຝັ່ງໄທຝັ່ງລາວນຳເນາະ ທີ່ເບິ່ງວິນບ່າວລາວໃນຕອນນີ້ເນາະ ພີ່ນ້ອງ. ພີ່ນ້ອງ ມື້ນີ້ບ່າວວິນກໍມີເລື່ອງລາວທີ່ມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ ໃຫ້ພີ່ນ້ອງນີ້ໄດ້ເຫັນນຳກັນອີກແລ້ວ ພີ່ນ້ອງເອີຍ. ເລື່ອງເດັດໆ ຮ້ອນໆ ສົດໆ ຮ້ອນໆ ເລີຍ ພີ່ນ້ອງເອີຍ. ລ່າສຸດນະຄັບ ພີ່ນ້ອງ ໜຸ່ມຈີນ ສາວຈີນ ຫຼືວ່າຄົນຈີນນັ້ນເອງ ບາງຄົນ ບາງທ່ານເນາະ ພີ່ນ້ອງ ບາງກຸ່ມ ສ້າງຄວາມວຸ່ນວາຍໃຫ້ພີ່ນ້ອງຄົນລາວເຮົາ ມາອີກແລ້ວນີ້ ພີ່ນ້ອງເອີຍ ບໍ່ດັບບໍ່ສິ້ນ ມາຍາດເອົາສະຖານທີ່ທຳມາຫາກິນຂອງພໍ່ແມ່ພີ່ນ້ອງ ຫຼືວ່າຂອງຄົນລາວເຮົາ ພີ່ນ້ອງເອີຍ. ຄວນບໍ່ເຈົ້າເວົ້າ? ຄວນຖືກຕ້ອງບໍ່? ພີ່ນ້ອງລອງຄິດເບິ່ງດູ. ເຈົ້າຢູ່ປະເທດອື່ນ, ເຈົ້າເປັນຄົນຕ່າງປະເທດ, ຈັກປະເທດໃສ? ປະເທດຈີນ. ເຈົ້າບໍ່ແມ່ນຄົນລາວ, ແຕ່ເຈົ້າມີຄວາມສາມາດມາຍາດມາແຍ່ງສະຖານທີ່ທຳມາຫາກິນຂອງຄົນລາວ, ມາສ້າງຄວາມວຸ່ນວາຍໃຫ້ເຈົ້າທີ່ເຈົ້າຖິ່ນກໍວ່າໄດ້ເນາະ ພີ່ນ້ອງ. ເພາະວ່າຄັນວ່າດີ, ຖ້າຫາກວ່າມາຢູ່ດີຄືຄົນອື່ນກໍບໍ່ວ່າ, ອັນນີ້ມາແລ້ວກໍສ້າງຄວາມວຸ່ນວາຍໃຫ້ພີ່ນ້ອງຄົນລາວ ຊິຍາດເອົາໄຮ່ນາຕາກ້າ ຫຼືວ່າຂີ້ດອກຂີ້ດິນ ປູກມັນປູກອ້ອຍ ສະຖານທີ່ທຳມາຫາກິນ ແຕ່ພໍ່ແຕ່ແມ່ລຸ້ນໃນແລ້ວ ມາຍາດເອົາ ມາແຍ່ງເອົາໄປ ຈົນເກືອບລົງໄມ້ລົງມື ໃສ່ຄວາມແຮງ ອອກຄວາມນັກເລງ ອອກອາວຸດນັກເລງ ຖືໄມ້ຖືຕອກ ຂົ່ມຂູ່ພີ່ນ້ອງຄົນລາວເຮົາ. ຖືກຕ້ອງບໍ່ພີ່ນ້ອງ? ພີ່ນ້ອງຊາວຈີນ ຫຼືວ່າຄົນຈີນບາງຄົນບາງທ່ານເນາະ ເຂົ້າມາແລ້ວສ້າງຄວາມວຸ່ນວາຍໃຫ້ພີ່ນ້ອງຄົນລາວເຮົາແບບນີ້ ພີ່ນ້ອງຄິດເຫັນຈັ່ງໃດພີ່ນ້ອງເອີຍ? ສຳລັບຄລິບນີ້ນະ ນີ້ກໍເກີດຂຶ້ນອີກແລ້ວນີ້ ໜ້າຈະຢູ່ເມືອງສາລະວັນ ຫຼືວ່ານີ້ແຫຼະພີ່ນ້ອງເອີຍ. ບ່າວວິນກະເບິ່ງຄລິບບໍ່ທັນຈົບ ບ່າວວິນກໍເລີຍອອກມາເວົ້າກ່ອນພີ່ນ້ອງເອີຍ. ມີຄົນແຊໃຫ້ບ່າວວິນເນາະ ບ່າວວິນກໍເລີຍໂຫຼດມາໃຫ້ພີ່ນ້ອງເບິ່ງນຳກັນວ່າ ຄວາມໂຫດ ຄວາມນັກເລງຂອງຄວາມກ້າຫານຂອງຄົນຈີນ ໜຸ່ມຈີນບາງຄົນ ບາງກຸ່ມ ພີ່ນ້ອງເບິ່ງ ສ້າງຄວາມວຸ່ນວາຍໃຫ້ພີ່ນ້ອງຄົນລາວເຮົາ. ແລ້ວກໍມີແຕ່ເອື້ອຍ ໂອ້ຍ ຮ້ອງກາກໆ ຮ້ອງໃຫ້ເຈົ້າໜ້າທີ່ລາວເຮົາຊ່ອຍເຫຼືອ ເພາະວ່າຖືກຂົ່ມຂູ່ ເພາະວ່າຊາວຈີນ ໜຸ່ມຈີນຄົນນີ້ບໍ່ທຳມະດາພີ່ນ້ອງເອີຍ ຖືໄມ້ຖືຕອກ ແລ້ວກໍເຫັນຖືໂທລະສັບກຳລັງເວົ້າຢູ່ ໜ້າຈະໂທເອົາພັກພວກຫຼືເປົ່າ ອັນນີ້ເຮົາກໍບໍ່ຮູ້ເນາະພີ່ນ້ອງເນາະ. ຖ້າຫາກວ່າມີຫຍັງເກີດຂຶ້ນນີ້ ລົງໄມ້ລົງມືກັບພີ່ນ້ອງຄົນລາວເຮົານີ້ ໂອ້ ພີ່ນ້ອງເອີຍ ຮັບບໍ່ໄດ້ອີ່ຫຼີເຫດການນີ້ເນາະ. ແຕ່ບໍ່ຮູ້ນະພີ່ນ້ອງ ເບື້ອງຫຼັງຊິເກີດຫຍັງຂຶ້ນຍັງບໍ່ຮູ້ເນາະ. ອັນນີ້ເຮົາເຫັນໃນຄລິບພີ່ນ້ອງເອີຍ ເບື້ອງຫຼັງນີ້ມັນຊິເປັນໜັກກວ່ານີ້ຫຼືເປົ່າ ອັນນີ້ກໍບໍ່ຮູ້. ໂອ້ຍ ເປັນຫ່ວງພີ່ນ້ອງຄົນລາວເຮົາຄືກັນພີ່ນ້ອງເອີຍ. ຈັ່ງໃດກໍລະວັງແດ່ເດີພີ່ນ້ອງເດີ ເຮັດຫຍັງກໍ ດຽວນີ້ບ້ານເມືອງເຮົາກໍມີແຕ່ເຈົ້າທຶນນາຍທຶນມາຄຸ້ມຄອງໝົດແລ້ວພີ່ນ້ອງເອີຍ. ຕໍ່ໄປກໍຊິບໍ່ມີຫຍັງແລ້ວ ເຮົາເຫຼືອແຕ່ຊີວິດເຮົາເອງນີ້ ເຫຼືອແຕ່ຕົນໂຕເຮົານີ້ແຫຼະພີ່ນ້ອງເອີຍ. ໄຮ່ນາຕາກ້າເຮົາກໍຍັງຍາດເອົາໄປ ຕໍ່ໄປເຂົາກໍຊິມາເອົາເຮືອນເຮົາໄປພຸ້ນແຫຼະພີ່ນ້ອງເອີຍ ຊິບໍ່ມີໝ່ອງຢູ່ພີ່ນ້ອງເອີຍ ອະນາຄົດເນາະພີ່ນ້ອງ. ຄິດເຫັນຈັ່ງໃດພີ່ນ້ອງ ໃນຄລິບນີ້ ບ່າວວິນໃຫ້ພີ່ນ້ອງນີ້ຕັດສິນໃຈ ໃຫ້ພີ່ນ້ອງນີ້ເມັ້ນເຂົ້າມາເນາະພີ່ນ້ອງ ສົ່ງຂໍ້ຄວາມເຂົ້າມາ ແຕ່ລະທ່ານແຕ່ລະຄົນອອກຄວາມຄິດເຫັນຈັ່ງໃດພີ່ນ້ອງ ກັບເຫດການຄັ້ງນີ້ເນາະ ທີ່ວ່າໜຸ່ມລາວ ສາວລາວເຮົາຖືກເຈົ້າທຶນນາຍທຶນ ຫຼືວ່າຄົນຈີນບາງຄົນຂົ່ມຂູ່ເນາະພີ່ນ້ອງ ຮ້ອງກາກໆ ພີ່ນ້ອງຄົນລາວເຮົາກໍແບບຂໍຄວາມຊ່ວຍເຫຼືອເນາະພີ່ນ້ອງ. ບໍ່ຮູ້ວ່າຕອນນີ້ມີເຈົ້າໜ້າທີ່ມາຄຸຍກັນຫຼືຍັງພີ່ນ້ອງເອີຍ ມາເບິ່ງມາແຍງຫຼືຍັງ ອັນນີ້ກໍຍັງບໍ່ຮູ້ເນາະພີ່ນ້ອງເນາະ. ພີ່ນ້ອງ ບ່າວວິນມີຄລິບຢູ່ພີ່ນ້ອງ ກ່ອນໄປເບິ່ງຄລິບກໍຝາກພີ່ຝາກນ້ອງກົດໄລ້ກົດແຊກົດຕິດຕາມໃຫ້ວິນບ່າວລາວແດ່ເດີພີ່ນ້ອງເດີ ພໍມີກຳລັງໃຈໃຫ້ເຮັດຄລິບພີ່ນ້ອງເອີຍ. ແລ້ວກໍຝາກພີ່ຝາກນ້ອງນີ້ເຂົ້າໄປເບິ່ງຄລິບວິນບ່າວລາວເນາະ ທີ່ບ່າວວິນໂພສລົງໄປ ໜຸ່ມຈີນ ສາວຈີນຂົ່ມຂູ່ພີ່ນ້ອງຄົນລາວເຮົາ ແບບນີ້ຮັບບໍ່ໄດ້ອີ່ຫຼີພີ່ນ້ອງເອີຍ. ໂອ້ ບໍ່ຮູ້ວ່າເບື້ອງຫຼັງນີ້ລົງໄມ້ລົງມືຫຼືເປົ່າພີ່ນ້ອງເອີຍ ເປັນຫ່ວງຫຼາຍໆເດີພີ່ນ້ອງເດີ. ຈັ່ງໃດກໍສູ້ໆ ພີ່ນ້ອງຄົນລາວເຮົາ ໄປເບິ່ງຄລິບນຳກັນພີ່ນ້ອງ. ເດີ ເບິ່ງເອົາເດີພີ່ນ້ອງເອີຍ ເບິ່ງຄົນຈີນນີ້. ໂອ້ ໂອ້ ເອະ ເບິ່ງອັນນ່າ ພີ່ນ້ອງບ້ານເມືອງເອີຍນີ້ ຈີນຕີປະຊາຊົນນີ້ ປະຊາຊົນນີ້ ໃຫ້ຊ່ອຍແດ່ ເຈົ້າເມືອງເຈົ້າແຂວງ ທັງສະພາ ໃຫ້ເພິ່ນຊ່ອຍແດ່ ໃຫ້ເບິ່ງແດ່ ປະຊາຊົນໃນບ້ານໜອງບົວນ້ອຍເດີ ແຂວງສາລະວັນ ເມືອງສາລະວັນ ໃຫ້ເພິ່ນເບິ່ງແດ່ນີ້. ອອກຈາກດິນພວກຂ້ອຍ ຂ້ອຍບໍ່ເຮັດດອກຂອງເຈົ້ານີ້ ໃຫ້ເຈົ້າເອົາອອກ ເຂົ້າໃຈບໍ່ບາດນີ້? ຂ້ອຍເວົ້າເຈົ້າຫຼາຍເທື່ອພັນເທື່ອແລ້ວ ຂ້ອຍໃຫ້ເອົາອອກ ຂ້ອຍໃຫ້ເຮັດດິນຕົວນີ້ ເຈົ້າມາ ເຈົ້າຢ່າເຮັດດິນຂ້ອຍເດີ ເຈົ້າຢ່າເຮັດດິນຂ້ອຍເດີ ຂ້ອຍບອກ ເຈົ້າມາເຮັດ ເຮັດອີ່ຫຍັງ? ເອົ້າ ຈະມາຊີ້ໜ້າຂ້ອຍເດ້ ບໍ່ມີວຽກມີງານມາຊີ້ໜ້າຂ້ອຍນີ້. 你扒嘛，扒嘛，再扒一下嘛，誰再扒嘛？啊，誰再來扒一下的？ ເອີ ຫ້າມໂລດນະ ໄປຫ້າມໂລດ ໄປຢາກຫ້າມ ດິນເຂົາ ເຂົາກໍຫ້າມ ເຂົາໃຫ້ຫ້າມນີ້ ແມ່ນເຂົາຊິຢາກເອົາໄວ້ ເຂົາຊິເຮັດຫຍັງ ເຂົາບໍ່ໃຫ້ເຮັດ. 你來扒一下，我不一棍敲死你，我隨你怎麼講。 ໃຫ້ເບິ່ງເດີ ໃຫ້ເບິ່ງເດີນີ້ ເບິ່ງເອົານີ້ ເບິ່ງເອົານີ້ ເຫັນບໍ່? ຄົນຈີນນະບໍ່ແມ່ນຕາເບິ່ງນີ້ນີ້ ມາເບິ່ງເອົາເດີ ຖ່າຍເລີຍ ເທື່ອອີມືຕິດນີ້ ນິດມືແລງ ມາເບິ່ງເອົາ ມາເບິ່ງເອົານີ້ ເບິ່ງນີ້ ຖືໄມ້ຖືຕອກຊິມາຂ້າປະຊາຊົນນີ້. ແນວນີ້ບໍ່ ເຂົ້າໃຈນີ້ ທ່ານເອີຍ ເພິ່ນມັກແນວນີ້ບໍ່? ມັກໃຫ້ຈີນຂົ່ມຂູ່ປະຊາຊົນ ຂ້າກັນ ມາເບິ່ງເອົານີ້ ມັນຈັບໄມ້ຈັບຕອກ ຊິຂ້າປະຊາຊົນໃນບ້ານໜອງບົວເດີນີ້ເດີ. ໃຫ້ເພິ່ນລົງມາເບິ່ງແດ່ ອີ່ຕົ້ນ ຮອດເມືອງຮອດແກງແລ້ວ ເພິ່ນກໍບໍ່ມາແກ້ໄຂໃຫ້ແດ່ ດິນດອນໄດ້ຢູ່ນີ້ ໃຫ້ເພິ່ນລົງມາແກ້ໄຂໃຫ້ໄວໆແດ່ນີ້. ທາງການເພິ່ນບໍ່ມີການຊົດເຊີຍຫຍັງສັກຢ່າງນີ້ ປະຊາຊົນນີ້. ຄົນຈີນ ທາງພຸ້ນກໍໃຫ້ລະ ສວນກ້ວຍນີ້ ເພິ່ນເອົາໝົດແຫຼະ ເອົາໃໝ່ອີ່ນີ້ ເອົາເພີ່ມອີ່ນີ້. ບໍ່ໄດ້ໄດ້ຫຍັງ ບໍ່ຄ່ອຍຫ້າມອອກ ເພາະວ່າມັນຖືກດິນປະຊາຊົນຫຼາຍ ຂອງດິນພວກຂ້ອຍ ມາເບິ່ງເອົາເດີ. ເຈົ້າມາເອົາຮອດໜອງຫັ້ນ ເອົາໝົດຮອດໜອງ ຍັງພໍດີໜອງ ຜູ້ໃດໜ່ວຍງານ ຝັ່ງໃຕ້ເດີນີ້ ໜອງຝັ່ງໃຕ້ເດີນີ້ ມາເບິ່ງເອົາເດີ ທຸກທ່ານ ນ້ຳກະອັ່ງເລີຍນີ້ ນ້ຳຈີນໄຫຼລົງນີ້ ເຮັດນາກະບໍ່ໄດ້ນີ້ ໃຫ້ເພິ່ນເບິ່ງເອົາ. ແຕ່ຄາວຫວ່າງຫັ້ນເພິ່ນວ່າຊິຈົກຮ່ອງໃຫ້ ກະຍັງບໍ່ເຫັນມາຈັກເທື່ອ ເພິ່ນວ່າຊິອະນາໄມອອກໃຫ້ ຍັງບໍ່ມີເລີຍນີ້. 再扒，再扒，你再扒一下子，再扒一下子，再扒一下，我不揍，我不打死一個。啊，你再扒。 ເຫັນບໍ່? ໃຫ້ຄູ່ຄວາມເຫັນຢູ່ໃນນີ້ບໍ່? ທາງສະພາເອີຍ ເພິ່ນເບິ່ງແດ່ນີ້ ລູກຫຼານນີ້ ໃຫ້ເບິ່ງແດ່. ດິນນານີ້ເພິ່ນຄູນຂຶ້ນ ຄູນຂຶ້ນນີ້ ບໍ່ມີບ່ອນກິນບ່ອນຢາກ ລູກຫຼານກໍໄດ້ໃຫ້ໄປເບິ່ງ ໃຫ້ໄປເບິ່ງ ໃຫ້ລົງມາອັນນັ້ນ ເຄຍໃຫ້ອັນນັ້ນພວກຂະນ້ອຍແດ່ນີ້ ໜ່ວຍງານຜູ້ກ່ຽວຂ້ອງນີ້ ລົງມາໂລດ. ແຈ້ງໄປກໍແຈ້ງແລ້ວ ເປັນເດືອນແລ້ວນີ້ ຍັງບໍ່ເຫັນໃຜລົງມາແກ້ໄຂໃຫ້ນີ້ ໃຫ້ເພິ່ນເບິ່ງແດ່ນີ້. ເມືອງສາລະວັນ ແຂວງສາລະວັນ ບ້ານໜອງບົວນ້ອຍ. ເບິ່ງລາກ່ອນ ລາແຂກຕີປະຊາຊົນນີ້ ເພິ່ນເຫັນບໍ່ໃນຄລິບຫັ້ນບໍ່ ໃຫ້ເພິ່ນເບິ່ງໃຫ້ແດ່ເດີ. ຜູ້ໃດເຫັນຫັ້ນແຊຕໍ່ກັນເລີຍໂລດ. ໃຫ້ເພິ່ນລົງມາແກ້ໄຂໃຫ້ໄວໆໂລດ. ເບິ່ງນີ້ ປະຊາຊົນເດືອດຮ້ອນແລ້ວເດ້ ບໍ່ມີບ່ອນກິນບ່ອນຢາກ. ຢ່າງອັນນີ້ຫັ້ນ ມີເງິນຊົດເຊີຍກໍຍັງວ່າໄຄ ໄດ້ເງິນຊົດເຊີຍກໍບໍ່ໃຫ້ພໍ.